ຜ້ານະ ເຂົາເຈົ້າຈະຕາກໄວ້ເນາະ. ບ້ານສວນກະມ່ວນເນາະ. ຄືວ່າງາມແທ້ເນາະ. ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາມາຢູ່ທີ່ໝູ່ບ້ານນ້ຳໂທນນະ ເມືອງເຊໂປນ ແຂວງສະຫວັນນະເຂດເນາະ. ຫ່າງຈາກເທດສະບານເມືອງເຊໂປນມາກະ 50 ປາຍກິໂລພີ່ນ້ອງ. ການສັນຈອນກໍດ້ວຍລົດຈັກມໍເຕີໄຊເນາະ. ມາຮອດມາເຖິງ 3 ໂມງປາຍກວ່າໆແລ້ວພີ່ນ້ອງ. ເສັ້ນທາງກໍທາງແດງທຳມະດາເນາະ ມາໃນລະດູແລ້ງກໍສະດວກສະບາຍພີ່ນ້ອງ. ມາຮອດມາເຖິງເນາະ ໝູ່ບ້ານເຂົາເຈົ້ານີ້ກວ້າງເຕີບໄດ໋ພີ່ນ້ອງ. ແມ່ນ້ຳພາກກາງນີ້ພີ່ນ້ອງ ບໍລິເວນເນາະ ມາເດີນທາງດ້ວຍລົດຈັກມໍເຕີໄຊ ຕີນຮົ່ວມື້ນີ້ພີ່ນ້ອງ ໂຊກບໍ່ດີ ເພື່ອຊິຮອດຊິເຖິງເນາະ. ເດັກນ້ອຍເຂົາເຈົ້າກໍຫຼິ້ນຜາກະຕຸກເນາະ ຜາໄມ້. ບັນຍາກາດງຽບສະຫງົບ. ລະດູການນີ້ລະດູການແຂມເນາະ ເກືອບວ່າຄູ່ເຮືອນຄູ່ຊານໄດ໋ພີ່ນ້ອງ. ເຂົາເຈົ້າຂຶ້ນໄປເອົາແຂມປູ້ນບົນພູເຂົາເນາະ. ສອງຟາກຂ້າງເນາະ ຕັ້ງລຽບລິມທາງ. ນີ້ຈະກັບຄືນໄປເມືອງເຊໂປນພຸ້ນແຫຼະ ບ້ານໂພນໄຮພີ່ນ້ອງ. ທາງຫຼັງຂ້າພະເຈົ້າຖ່າຍນີ້ ຈະອອກສູ່ຈຸດຊຸມຜາບັງເນາະ ຫຼືຈຸດຊຸມເຈກຕູບນະ. ໂອ້ ລະດູການແຂມຊ່ວງນີ້ເນາະ ແຂມບໍ່ຮູ້ວ່າເຂົາເອີ້ນຈັ່ງໃດນະ ເປັນຊົນເຜົ່າລາວເທິງຫຍັງນີ້ແຫຼະ ໝູ່ບ້ານນີ້ພີ່ນ້ອງ. ໂອ້ ຄືຊິແມ່ນຫາກະອອງມານີ້ ແຂມນີ້ມາແຕ່ປ່າພຸ້ນເດ້ນີ້ພີ່ນ້ອງ. ຂໍຖ່າຍນີ້ເດີ ເອົາມາແຕ່ພູພຸ້ນແຫຼະນີ້ເນາະ. ໂອ້ ມາຫວ່າງໃດນີ້ບໍ່? ຫາກະຮອດ. ໂອ້ ລາວມາແຕ່ເອົານ້ຳກິນບໍ່ ນ້ຳດື່ມບໍ່? ໂອ້ ເອົາຢູ່ສາຍຫ້ວຍພຸ້ນບໍ່? ໂອ້ ໃສ່ກະຕຸກບັກໃຫຍ່ເນາະ. ນີ້ແຫຼະພີ່ນ້ອງ ບັນຍາກາດຜູ້ຢູ່ຫັ້ນມີແຕ່ຜູ້ສາວເຕັມຢູ່ພີ່ນ້ອງ ສາວຫຼາຍບ້ານນີ້. ຮະ ມາເຫັນຜູ້ສາວເຕັມຢູ່ຕາກແຂມ ບໍ່ຈັກຜູ້ສາວເນາະ. ວິວພູເຂົາງາມພີ່ນ້ອງ ບັນຍາກາດບ້ານນີ້ເນາະ. ທ່ຽວຊົມບັນຍາກາດ ທິດເໜືອກໍເຕັມໄປດ້ວຍພູເຂົາເນາະ ທິດໃຕ້ກໍພຸ້ນແຫຼະ ໄປສູ່ຕ່າງບ້ານພຸ້ນແຫຼະເນາະ. ທິດຕາເວັນອອກກໍລຽບຕາມສາຍແມ່ນ້ຳ ແລ້ວກໍພູເຂົາອ້ອມຮອບເດ້ພີ່ນ້ອງ. ນີ້ເນາະ ບັນຍາກາດເຂົາເຈົ້າຕາກແຂມພີ່ນ້ອງ ເຂົາເອົາຂຶ້ນໄປເອົາລົງມາແຕ່ພູພຸ້ນໄດ໋ນີ້. ຄືຊິແມ່ນລາຄາມັນດີກວ່ານະ ເຂົາເຈົ້າຈະຕາກໄວ້ເນາະ. ຕາກແຖວເດີ່ນເຮືອນເດີ່ນບ້ານເລີຍເດ້ພີ່ນ້ອງ ເຂົາເຈົ້າຕາກເນາະ. ບັນຍາກາດບ້ານສວນກະມ່ວນເນາະ. ຄືວ່າງາມແທ້ເນາະ ເຫັນຜູ້ສາວງາມແລ້ວພີ່ນ້ອງ. ຫາກະລົງມາແຕ່ເອົາແຂມບໍ່? ເອົາແຂມບໍ່? ບໍ່ໄດ້ໄປ. ຮ້ານຂາຍເຄື່ອງບໍ່ນີ້? ຮະ ນີ້ແມ່ນບໍ່? ຮ້ານຜູ້ສາວບໍ່? ໂອ້ ຕາກແຂມສະບາຍເນາະ ຢູ່ກາງແຈ້ງເລີຍ. ເອົາລົງມາແຕ່ພູພຸ້ນເລີຍເນາະ. ຫຼາຍເນາະ ສາວບ້ານເຈົ້າເນາະ. ຫຼາຍຢູ່. ເຂົາບໍ່ທັນໄດ້ຜົວບໍ່ນີ້? ຍັງ ບໍ່ທັນໄດ້ຜົວ. ໂອ້ ຈັກພໍມີແຕ່ຜູ້ງາມໆເນາະ. ອີສັງ ເຂົາວ່າງາມໆ ອໍລຶບໍ່? ພາສາທີ່ເຈົ້າອໍລຶບໍ່? ໂອ້ ຊື່ແນວໃດລະຜູ້ງາມໆນີ້? ຮະ? ຕາເວີນ ຕາດັງເລີຍເນາະ. ທ່ຽວຊົມບັນຍາກາດພາຍໃນບ້ານເຂົາເຈົ້າພີ່ນ້ອງເນາະ. ມາຮອດມາເຖິງກໍບໍ່ຄ່ອຍຮູ້ພາສາກັບເລີຜູ້ທັງນັ້ນ. ທັງເດັກນ້ອຍຜູ້ເຍີນີ້ ອຸ້ມສອງຄົນເລີຍພີ່ນ້ອງເອີຍ. ປອດຈຸແລະ ໄປບ້ານນັ້ນບໍ່? ໂອ້ ລູກໝົດສອງເລີຍ. ໂດຍ. ໂອ້ຍ ສອງຄົນລະພີ່ນ້ອງເອີຍ ທັງໜ້າທັງຫຼັງເນາະ. ນີ້ແຫຼະບັນຍາກາດພາຍໃນບ້ານເຂົາເຈົ້າເນາະ. ບ້ານສວນ ໃຄແຕ່ອາກາດບໍ່ໜາວເພິ່ນເລີຍເດ້ພີ່ນ້ອງ. ຜູ້ບັນຍາກາດເຂົາເຈົ້າມາແຕ່ຫາຢູ່ຫາກິນນະ ຄືຊິໄດ້ ຄືຊິໝານຢູ່ ຊົງພຸ້ນແຫຼະ ມາແຕ່ຫ້ວຍແຕ່ຮ່ອງຂອງບຶງ ແມ່ນ້ຳລຳເຊເນາະ. ຜ່ານໂດຍແມ່ນ້ຳຜ່າກາງໃນໝູ່ບ້ານນີ້ພີ່ນ້ອງ. ຊົນນະບົດເຂດນີ້ຕັ້ງຢູ່ເນີນເຂົາເນາະ ມີແມ່ນ້ຳທີ່ໄຫຼຕະຫຼອດ ໃນລະດູແລ້ງລະດູຝົນເນາະ ບໍ່ຂາດສາຍເລີຍພີ່ນ້ອງ ອຸດົມສົມບູນໄດ໋. ບ້ານສວນໄດ້ບໍ່? ເຂົາເອີ້ນອີ່ສັງສະວິງນີ້ນະ? ວ່າເຂົາເອີ້ນອີ່ສັງນີ້? ໂອ້ ອະນວກ ໂອ້ ໄດ້ຢູ່ເນາະ ໃສ່ອະດືພີ່ນ້ອງ ເປຍພ້ອມນະ ຖືເປຍພ້ອມ. ໂອ້ ບັນຍາກາດນີ້ແຫຼະ ພາຍໃນບ້ານເຂົາເຈົ້າພີ່ນ້ອງເອີຍ. ອັນນີ້ຄືການຫາຢູ່ຫາກິນຂອງເຈົ້າເນາະ ອາຊີບຫຼັກຫາຢູ່ຫາກິນແບບທຳມະຊາດນະພີ່ນ້ອງ ໄດ້. ພີ່ນ້ອງເອີຍ ເຕັມໄປດ້ວຍຂີ້ຫີນນີ້ ທຳມະຊາດທີ່ຍັງຄົງອຸດົມສົມບູນ. ໂອ້ ເຕີອັດຊີເລີຍພີ່ນ້ອງ ອັດຊີເລີຍພີ່ນ້ອງເອີຍ. ນີ້ທຳມະຊາດເນາະ ໃນລະດູຝົນນີ້ກໍໄປຍາກເລີຍພີ່ນ້ອງເອີຍເນາະ. ນີ້ຄືທຳມະຊາດພາຍໃນບ້ານເຂົາເຈົ້ານະ. ເຂົາເຈົ້າເອົາຫີນມາໃສ່ເນາະ ມາໄວ້ພີ່ນ້ອງເອີຍ. ໂອ້ ງາມ ງາມໄດ໋ ໃນບັນຍາກາດໃນຍາມແລງໆໄດ໋ 3 ໂມງປາຍກວ່າໆ ເດີນທາງແຕ່ເຊົ້າໆ ແຕ່ 5 ໂມງເຊົ້າອອກແຕ່ບ້ານເນາະ ມາຮອດພີ້ກະລະດັບ 200 ປາຍກິໂລພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ. ທຳມະຊາດພີ່ນ້ອງ ທີ່ເກີດຂຶ້ນຈາກທຳມະຊາດ ງົດງາມຫຼາຍນະ ໝູ່ບ້ານນີ້. ຟັງສຽງນ້ຳໂຕດຈອກໆ ພີ່ນ້ອງ. ນີ້ແຫຼະເນາະ ແມ່ນ້ຳໄຫຼບໍ່ຂາດສາຍເລີຍ ຕະຫຼອດ 24 ຊົ່ວໂມງ ມີປ່າຜັກກູດ ແນວຢູ່ແນວກິນ ຜັກຫຼາຍເຂດນີ້ພີ່ນ້ອງເອີຍ ໄດ້ພີ່ນ້ອງເອີຍ. ແມ່ນ້ຳທີ່ຍັງຄົງອຸດົມສົມບູນເນາະ. ອາຊີບໃນລະດູແລ້ງກໍຄືຊ່ວງນີ້ ເຂົາໄປເຈົ້າໄປຫາແຂມເດ້ພີ່ນ້ອງ. ນີ້ ສວນຜັກເຂົາເຈົ້າເອົານ້ຳຈາກທຳມະຊາດມາຫົດເນາະ ພີ່ນ້ອງເອີຍ. ມາຫົດ ຜັກງາມເນາະ ບໍ່ມີການຊື້ຂາຍຫຍັງຕ່າງໆ ແຖວນີ້ ມີແຕ່ຂໍກັນກິນ ຜັກໂບ້ຫົວຫອມອີ່ຫຍັງກະພີ່ນ້ອງເອີຍ. ຜັກເຂົາເຈົ້າງາມໆ ງາມໆ ພີ່ນ້ອງ. ຜາກະແຕະກັນໂດຍໄມ້ຈາກທຳມະຊາດ ເອົາມາແຕ່ພູເຂົາ ເຂົາເຈົ້າສານເອງໄດ໋ ພີ່ນ້ອງເອີຍເນາະ. ມີລຳທານສາຍແມ່ນ້ຳໄຫຼຜ່າໝູ່ບ້ານ ໂອ້ຍ ງາມ ວິວງາມ ທຳມະຊາດດີ. ມາບ້ານນີ້ແຫຼະ ຖືວ່າປະທັບໃຈຫຼາຍນະ ອຸດົມສົມບູນພີ່ນ້ອງ. ແບບດັ້ງເດີມແຕ່ກີ້ ໝູ່ບ້ານນີ້ກະໄດ້ໄຟຟ້າແລ້ວ ແຕ່ບາງເຮືອນບາງຫຼັງຄາກະຍັງບໍ່ທັນໄດ້ພີ່ນ້ອງເອີຍ. ແລ້ວກໍສັງເກດເບິ່ງແຂມເຂົາເຈົ້າຕະເລ່ນສະຫຼານຢູ່ ຫຼັງຈາກເອົາມາແຕ່ພູເຂົາ ຫຼັງຈາກເອົາມາແຕ່ພູເຂົາແລ້ວ ເຂົາເຈົ້າຈະຊ້ອມໄວ້ເດ້ ຄັນບໍ່ຊ້ອມນີ້ລາຄາມັນຕົກບໍ່? ເອົາມາແຕ່ພູພຸ້ນເລີຍເນາະ. ແຕ່ສວນ. ໂອ້ ເອົາມາແຕ່ສວນ ປຸເອົານຳເນາະ. ໂລເທົ່າໃດແລ້ວດຽວນີ້? 14. ໂລ 14,000 ກີບ ຄັນຕາແຫ້ງເລີຍນະ. ຄັນຂາຍດິບເດ້? 11. ລາຄາມັນບໍ່ດີກໍເລີຍເອົາມາແລ້ວ ຊ້ອມແລ້ວຕາແຫ້ງໄວ້ເນາະ. ອັນງົວ ອັນຈວກມັນບໍ່ກິນບໍ່? ກິນໜ້ອຍ. ກິນຄືກັນ ງົວໄດ໋. ຄວາຍເຂົາເອີ້ນແນວເລີກເອົາບ້ານເຈົ້ານີ້? ຕະເຣຍ. ຕະເຣຍ. ໂອ້ ຕະເຣຍ ພີ່ນ້ອງເອີຍ ສຶກສາພາສາຊົນເຜົ່າໄປນຳດຽວເນາະ. ນີ້ ສັງເກດເບິ່ງລາວຊ້ອມໄວ້ຢ່າງດີເດີພີ່ນ້ອງ ຄັນບໍ່ຊ້ອມນີ້ ມັນບໍ່ໄດ້ລາຄາ ລາຄາມັນຈະຫຼຸດແຫຼະ. ມາແຕ່ຊິເລີນີ້ລູກສາວບໍ່? ຫຼານ. ຫຼານ. ຊ້ອມເປັນແລ້ວຊະນີ້ກໍໄດ້ ຊ້ອມຊອຍ ຊ້ອມຊອຍອີໂພະອີເບະນະ ຫຼານລາວພີ່ນ້ອງ ຫຼານລາວ. ຈະເຮັດເປັນມັດເປັນມັດແບບນີ້ໄດ໋ພີ່ນ້ອງ. ນີ້ເປັນວິທີອາຊີບເສີມພາຍໃນລະດູແລ້ງ ພໍໄດ້ຊື້ໝາກເຜັດແປ້ງໂນ່ເນາະ. ໄດ້ຫຍັງ ເຮັດແຄມແນ່. ໄດ້ແປ້ງໂນ່ ຜູ້ໃດບໍ່ໄດ້ໂຊນກໍເອົາຂຶ້ນແຕ່ພູເຂົາພຸ້ນລົງມາເພື່ອຊິຮອດເນາະ. ໄກເວີຍ ພຸ້ນ ພຸ້ນ. ພໍ່ຄ້ານີ້ ພໍ່ຄ້າຫວຽດບໍ່ເຂົາຊື້ນີ້? ຊື້ແລ້ວເຂົາເອາະທາງເຊໂປນນີ້ບໍ່? ບໍ່ແມ່ນໄປທາງກະປາຍ ກະປາຍນີ້ເນາະ. ບໍ່ແມ່ນ ເຊໂປນ ກະປາຍບໍ່ ຫຼືລະແອນ ລະອານເລີຍ. ໂອ້ ບໍ່ແມ່ນທາງນັ້ນເນາະ. ບໍ່ແມ່ນ ໄປທາງນີ້. ໄປທາງນັ້ນບໍ່ມີຄົນຊື້ເນາະ. ໄປທາງ ກະປາຍເນາະ ບ້ານກະປາຍນີ້ແຫຼະພີ່ນ້ອງ ທາງຈຸດທູບຈຽກຕູບພຸ້ນ ມັນໄກຄືກັນ. ໄກ ຄົນພູ. ເຮັດຊ່ອຍກັນພີ່ນ້ອງ ສາວນ້ອຍເດັກນ້ອຍໃນຊົນນະບົດ ເຂົາຈະຊ່ອຍດຽວ ນີ້ແຫຼະພີ່ນ້ອງ. ຫຼັກໆກໍເຮັດໄຮ່ເນາະ. ບໍ່ໄດ້ຊູເຮັດນາແລ້ງນາແຊງບໍ່ບ້ານເຮົານີ້? ບໍ່ ເຮັດໄຮ່. ມັນຍາກເນາະ ຍາກ. ນ້ຳນະມີ ແຕ່ສະຖານທີ່ມັນເປັນໂນນເປັນອັນເນາະ. ນາໂນນ. ຍາມຝົນຕົກຫຼາຍແທ້ໄດ້ດຳ. ລາວໄປຕັກເອົານ້ຳຢູ່ໃສນະ? ຕັກນ້ຳຫ້ວຍນີ້. ຮະ? ຕັກຫ້ວຍນີ້. ຫ້ວຍນີ້ບໍ່? ພີ່ນ້ອງ ມັນມີນ້ຳໜອງບໍ່? ມີນ້ຳສ້າງ? ນ້ຳນີ້ ຕັກນ້ຳຫ້ວຍນີ້ເລີຍ. ໂອ້ ນີ້ແຫຼະພີ່ນ້ອງເອີຍເນາະ ບັນຍາກາດໃນຊົນນະບົດ ຖືວ່າຫາເບິ່ງຫາຊົມໄດ້ຍາກແຫຼະ ສະໄໝຄູ່ມື້ນີ້. ມີເງິນມີຄຳເຈີ ບໍ່ໄດ້ຍາກເດ້ ລາວຍາກນີ້ຍາກ ໄດ້ປົມຮອດເຮືອນເລີຍ. ຄັນຊື້ໄດ້ຊິເນາະ. ບໍ່ມີເງິນເດ້. ໂອ້ ເຂົາເຈົ້າໄປຕັກນ້ຳເລີຍພີ່ນ້ອງເອີຍ. ບໍ່ມີເງິນນະ. ອົດໄປສັ່ງກັບເຂົາຂາຍຢູ່ຕະຫຼາດນັ້ນໄດ້. ຄ່າແລ້ວເນາະ. ໂອ້ ເວົ້າຈະຂາຍຫວຽດນາມເນາະ ເປັນພາສາຫວຽດນຳບໍ່? ເດີນທາງເພື່ອຊິຮອດພີ່ນ້ອງ ແຕ່ 6 ໂມງເຊົ້າມາຮອດພີ້ 3 ໂມງປາຍ ຖືວ່າກັບບໍ່ໄດ້ນະ ມາຮອດບ້ານລາວນີ້. ມາຮອດບ້ານລາວນີ້ຖືວ່າກັບບໍ່ໄດ້ ຕ້ອງຫາບ່ອນນອນ ຫຼືວ່າເຮືອນໃນບ້ານ ຫຼືວ່າຕ້ອງມີພີ່ນ້ອງຫຼືເຂີຍໄດ໋ພີ່ນ້ອງ ຕ້ອງມີຜູ້ພາມາໄດ້ຈັ່ງໄດ້. ນີ້ກໍມາຜູ້ດຽວເນາະ ເດີນທາງມາຜູ້ດຽວ ນີ້ແຫຼະພີ່ນ້ອງເອີຍ. ງົວໃນຊົນນະບົດນີ້ເຂົາເຈົ້າຈະປ່ອຍເລີຍພີ່ນ້ອງ ລ້ຽງເລີຍໄດ໋ນີ້ ນ້ຳກໍສະດວກສະບາຍ ມັນກິນໄດ້ສະບາຍເລີຍ ແຖວໝູ່ບ້ານນີ້ເນາະ. ໂອ້ ເຄື່ອງຂອງເຂົາເຈົ້າຈະຕາກໃນຕະປາດໂຄແຄ່ຜັກ ລະດູການນີ້ເຂົາເຈົ້າກໍປູກຜັກນຳໄດ໋ ໃນຊົນນະບົດນີ້ ບໍ່ມີການຊື້ຂາຍແລກປ່ຽນອີ່ຫຍັງໃດ ພີ່ນ້ອງ ສ່ວນຫຼາຍເນາະ. ຫາຢູ່ຫາກິນແບບທຳມະຊາດດັ້ງເດີມ ຈອນແຕ່ແມ່ນ້ຳລຳທານພີ່ນ້ອງ. ມາເບິ່ງອັນເຂົາເຈົ້າຕັກນ້ຳນະ ຢູ່ໃນປ່າພີ້ເດ້ພີ່ນ້ອງ ພຸ້ນເນາະ. ແມ່ນ້ຳບໍ່ອອກຈາກທຳມະຊາດ ພີ່ນ້ອງເອີຍ ໝູ່ບ້ານນີ້ກໍໄດ້ ຖືວ່າຍັງໃຊ້ວິຖີຊີວິດແບບດັ້ງເດີມ ລຽບງ່າຍ ຫາເບິ່ງຫາຊົມໄດ້ຍາກເລີຍພີ່ນ້ອງ. ປູ ປາ ປາບອນ ປາຜັກກູດ ເຕັມຢູ່ພີ່ນ້ອງເອີຍ. ນີ້ຊິເລີເລີຍ ລາວມາບາງໃດນີ້ພີ່ນ້ອງ ໄປທາງເລີເລີຍ. ປົບແລ້ວບໍ່ຈັກພີ່ນ້ອງເອີຍ ມີເຫັນຊັ້ນແຫຼະ. ໂອ້ ທຳມະຊາດທີ່ສວຍສົດງົດງາມພີ່ນ້ອງ ໝູ່ບ້ານນ້ຳໂທນເນາະ ງາມໆ ພີ່ນ້ອງເອີຍ. ອັນນີ້ຈະເປັນໃນດົງເນາະ ເຂົາເຈົ້າມາເອົານ້ຳຢູ່ພຸ້ນພີ່ນ້ອງ ໃນດົງໃນລຳທານນະ ແມ່ນ້ຳລຳເຊທີ່ອຸດົມສົມບູນ ຍັງອຸດົມສົມບູນເຂດນີ້ພີ່ນ້ອງເອີຍ. ໄດ້ ນ້ຳໄຫຼຢູ່ເຂດນີ້ມີຄຳເດ້ພີ່ນ້ອງນີ້ ເຫັນບໍ່? ນ້ຳແດງໆ ອັນນີ້ເປັນຄຳເດ້ນີ້ ປັນຄຳເດ້ພີ່ນ້ອງນີ້ ມີຂີ້ຄຳເດ້ແຖວນີ້ ນີ້ ມີໃນໝູ່ບ້ານນ້ຳໂທນພີ່ນ້ອງເນາະ. ນີ້ເສັ້ນທາງການສັນຈອນເຂົາເຈົ້າເດ້ນີ້ ລົດຈັກຈະມາບໍ່ໄດ້ພີ່ນ້ອງ ດອນມາເອົານ້ຳເນາະ ບ່ອນມາເອົານ້ຳເຂົາເຈົ້າພີ້ ໃນລຳທານໃນປ່າພີ້ໄດ໋. ເຫັນລາວຍ່າງແວບໆໆໆມາ ລາວມາເອົານ້ຳພີ່ນ້ອງ ຫາບນ້ຳມາກິນໄດ໋ນີ້. ຖ້າເຜີມີໄຟຟ້າເນາະ ມີທຶນມີຮອນ ເຂົາເຈົ້າກະຈະອັນນັ້ນເນາະ ຈະໃຊ້ໄດ ຫຼື ອີ່ຫຍັງຕ່າງໆ ໂດຍບໍ່ໄດ້ມາເອົານະພີ່ນ້ອງ. ເຖິງຊິໄດ໋ ປະມານ 100 ປາຍແມັດ. ໂອ້ ນ້ຳໃສງາມຂະໜາດພີ່ນ້ອງ ເຫັນຮອດປາພຸ້ນນະ. ໂອ້ ເຫັນຮອດປາເນາະ. ພີ່ນ້ອງເອີຍ ບັນຍາກາດເນາະ. ໂອ້ ບ່ອນມາເອົານ້ຳເຂົາເຈົ້າພີ້ພີ່ນ້ອງ. ສ່ວນຫຼາຍເຂົາໃຊ້ກະຕຸກ ກະຕຸກນ້ຳມັນເຄື່ອງນະພີ່ນ້ອງ ມັນທົນທານເນາະ ໃນຊົນນະບົດເຮົາ. ອໍ ໄຫຼຢູ່ຕະຫຼອດເລີຍ. ໂອ້ ໝົດບ້ານແລ້ວມາເອົານີ້ເນາະນາງເນາະ. ໂດຍ. ໂອ້ ສະບາຍລີເນາະ. ສະບາຍ. ເອີ ຂ້ອຍກິນກໍໄດ້ບໍ່? ໄດ້. ໄດ້ເນາະ. ງ່ອຍເດີບໍ່ ເຂົາເອີ້ນນີ້ນະ ເອີ້ນນ້ຳນີ້ງ່ອຍເດີບໍ່? ຄົນທຸກຈະໄປຕັກຢູ່ນີ້. ຄົນໄດ້ມີແລ້ວເຂົາເຈົ້າຈະເອົາໄດມາໃສ່ເລີຍເນາະ. ໂດຍ. ສູ້ໆເດີ ໃຫ້ກຳລັງໃຈເດີ. ຕຸກນັ້ນເດີ ສະແມ່ນກັນບໍ່? ເອົາ ຄືຫິວເອົານຳ. ໂອ້ ພີ່ນ້ອງ ບັກໄກໆເດ້ ເຫັນລາວແວບໆໆໆມາ ເບິ່ງກວ່າ ຂີ້ຫີນຍ່າງ ລົດນີ້ຈະມາບໍ່ໄດ້ທຸກຄົນ. ບ່ອນເອົານ້ຳກິນລຳທານລາວນີ້. ພີ່ນ້ອງ ນ້ຳບໍ່ ໂອ້ຍ ບຸຍໆ ຢູ່ເມືອງນີ້ກະ ບັດຍາມຝົນລະກິນບ່ອນໄມ້ບໍ່? ຍາມຝົນກໍກິນໝົດ. ເອີ ຍາມຝົນກໍກິນໄດ້ເນາະ. ກິນນ້ຳຝົນນີ້. ເອີ ກິນນ້ຳຝົນໄດ້ແຕ່ລະດູແລ້ງ ມີຄຳໄດ້ນີ້ເນາະ. ນີ້ ຂີ້ຄຳສະຫຼານຢູ່ນີ້. ໂອ້ຍ ບັນຍາກາດພີ້ ທາງປ່າດົງ ລັດປ່າລັດດົງເລີຍໄດ໋ພີ່ນ້ອງ. ແຖວນີ້ກໍເຕັມດ້ວຍປ່າຜັກກູດນີ້. ເອີ ຜັກຫຍ້າຄາຂີງຫຼາຍ ຫຼັກໆຄືຜັກ. ໃນຊົນນະບົດເຂົາເຈົ້າຍັງເອົາແບບດັ້ງເດີມພີ່ນ້ອງ ຫາບນ້ຳຢູ່ແຕ່ປ່າແຕ່ດົງພີ້ໄດ໋. ໂອ້ຍ ໄວຂະໜາດນັ້ນລະ ເບິ່ງລາວຍ່າງນີ້ ຈົນບໍ່ທັນພີ່ນ້ອງເອີຍ. ເອີ ວິຖີຊີວິດປະຈຳວັນເຂົາເຈົ້າເນາະ ມາເອົາໝົດບ້ານນີ້. ໂອ້ ມີໂຮງມີຂອງອີກນີ້ພີ່ນ້ອງເນາະ. ໂອ້ ໄປແລ້ວແວບໆ ພີ່ນ້ອງ ບໍ່ທັນລາວເລີຍເນາະ. ໄປ ພີ່ນ້ອງເອີຍ ນີ້ແຫຼະບັນຍາກາດເນາະ ໃນຊົນນະບົດ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມ. ເຕັມໄປດ້ວຍພູເຂົາອ້ອມຮອບໝູ່ບ້ານລາວນີ້ ແລ້ວກໍອຸດົມສົມບູນໄປດ້ວຍທຳມະຊາດ. ຄືເວົ້າແຫຼະ ບ້ານເຂົາເຈົ້າໃນຫ້ອງນ້ຳກໍບໍ່ຄ່ອຍມີພີ່ນ້ອງ ຄ່ອນຂ້າງລຳບາກ ແຕ່ຄວາມອຸດົມສົມບູນໄປດ້ວຍທຳມະຊາດຫຼາຍໆໄດ໋. ໂອ້ ອັນນີ້ກໍໄຜ່ ໄຜ່ປ່າເນາະ ນ້ຳອັ່ງສະຫຼາດຢູ່ແຖວນີ້ພີ່ນ້ອງ. ໂອ້ ນີ້ ບໍ່ມີການບົກແຫ້ງເລີຍນ້ຳນີ້ພີ່ນ້ອງເອີຍ. ແຕ່ສ່ວນຫຼາຍເຂົາເຈົ້າລົງອາບຢູ່ເຊ ຢູ່ແມ່ນ້ຳພຸ້ນເນາະ ກໍບໍ່ຮູ້ວ່າແມ່ນ້ຳຫຍັງນະ. ໂອ້ ທາງນັ້ນກໍຫົດຜັກຫົດຫຍ້າແຫຼະພີ່ນ້ອງເອີຍ. ເຮືອນເຂົາເຈົ້າກໍເປັນເຮືອນຫຼັງນ້ອຍໆ ນ້ອຍເລັກໆເນາະ. ເອີ ໄປພີ່ນ້ອງເອີຍ ສ່ວນຫຼາຍກໍຍັງບໍ່ທັນໄດ້ຫ້ອງນ້ຳຫຼາຍ ໄດ້ນຳເຮືອນນຳໃດ ພໍໄດ້ແກ້ໄຂໃນຊີວິດປະຈຳວັນເຂົາເຈົ້າເນາະ ຄອບຄົວ ໄປຫາບເອົາພີ່ນ້ອງ ບັກໄກໆ ເພື່ອຊິຮອດເນາະ. ນ້ອງເອີຍ ແມ່ນ້ຳຫຍັງກໍ ແມ່ນ້ຳຫ້ວຍຕະໂຣຍບໍ່? ເອີ. ໂອ້ ໃສງາມໆນີ້ໄດ໋ ຄືຊິມີຄຳເນາະ ເຫັນມັນເຄືອບຫັ້ນເນາະ ມີຫັ້ນແຫຼະເນາະ. ຊຸເຈົ້າເຄີຍຮ່ອນບໍ່? ບໍ່ເຄີຍ. ເອີ ແຕ່ວ່າບາງຄົນກໍຮ່ອນກັນບໍ່ໃນບ້ານນີ້? ມີໄດ້ຊອມບໍ່ ໄດ້ຂ້າເອົາລູກແຫຼະ ມີໄດ້ຊອມແຂມນຳແຫຼະ. ພີ່ນ້ອງເອີຍເນາະ ຜູ້ ໂງ່ກິນແລ້ວນະ ອາຈົວກິນແລ້ວນະ ອາຈົວກິນແລ້ວ ແຂມນະ ອາຈົວກິນແລ້ວພີ່ນ້ອງ. ເຂົາເຈົ້າເອີ້ນອາຈົວເນາະ ໃນໝູ່ບ້ານນີ້ ເຂດນີ້ພີ່ນ້ອງ. ຊົມບັນຍາກາດພາຍໃນບ້ານເຂົາເຈົ້ານະ ກໍມ່ວນ ແລ້ວມີຄວາມສຸກໄປອີກແບບພີ່ນ້ອງເອີຍ ໄດ້ມາເຫັນເນາະ. ນີ້ແຫຼະຄືບັນຍາກາດພາຍໃນບ້ານເຂົາເຈົ້າພີ່ນ້ອງ. ອາກາດເລີ່ມໜາວແລ້ວໄດ໋ ມາຮອດເຂດນີ້ນະພີ່ນ້ອງເອີຍເນາະ. ທຳມະຊາດທີ່ງົດງາມພີ່ນ້ອງເອີຍ ມາເຫັນມາຮອດກັນໄດ໋. ຫຼາຍຄູ່ຫຼາຍຄົນເນາະ ຂຶ້ນໄປເອົາແຄມເໝິດໝູ່ບ້ານ ໃນລະດູການນີ້ ພໍໄດ້ເສີມ ພໍໄດ້ໄປຊື້ເຂົ້າຊື້ນ້ຳພີ່ນ້ອງເນາະ. ນີ້ ເຮືອນຊົງດັ້ງເດີມແທ້ໆ ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ຄືເຫັນນັ້ນແຫຼະ ສະພາບຄອບຄົວເຂົາເຈົ້າໄດ໋ ເປັນຊົງດັ້ງເດີມແທ້ໆ ເຮືອນຊານລ້ານແປເຂົາເຈົ້ານີ້. ກະຕຸກຍັງໄດ້ປະໂຫຍດໄດ໋ ຫາຍນ້ຳມາກິນພີ່ນ້ອງ ກະຕຸກນ້ຳມັນເຄື່ອງ ຫຼືວ່າລີນອີ່ຫຍັງຕ່າງໆ ລົດໄຖນາເນາະ. ໂອ້ ຂ້າງນີ້ຈະເຮືອນບໍ່ຫຼາຍຫຼັງປານເລີພີ່ນ້ອງເອີຍ ຂ້າງນີ້ບໍ່ຫຼາຍຫຼັງປານໃດໄດ໋. ນີ້ໄດ໋ພີ່ນ້ອງ. ແອ້ມໂດຍຜາກະແຕະເນາະ ຫຼືຜາໄມ້ເຮຫຍັງຕ່າງໆ ນັ້ນ ເຂົາສັບສານແບບໃຫຍ່ໆເລີຍພີ່ນ້ອງ. ຖ້າໃນລະດູຝົນນີ້ກໍພະເຂົ້າໄດ້ຊິໄດ໋ນີ້. ໂອ້ ລະດູການແຄມຊ່ວງນີ້ພີ່ນ້ອງ ມີແຕ່ແຄມໄປທາງເລີກໍໄດ້ເນາະ. ເຂດຊົນນະບົດເຂດນີ້ ອາກາດນີ້ໜາວເຢັນໂລດເດ້ນີ້ ມາຊ່ຳນີ້ເລີ່ມໜາວແລ້ວພີ່ນ້ອງ. ໜາວໄວເດ້ແຖວນີ້ນະ ລະດູໜາວຫຼາຍ. ບ້ານສວນກະມ່ວນອໍ ເອີເລີກຳລັງຊິໜຶ້ງເຂົ້າບໍ່? ໂອ້ ຊິແມ່ນກຳລັງຊິໜຶ້ງເຂົ້າພີ່ນ້ອງ. ເຂດນີ້ດຸເດ້ຜູ້ສາວເດ້. ໂອ້ ເຮືອນຜູ້ສາວພີ່ນ້ອງ ແວບໆເຂົ້າໄປແລ້ວ. ມີລຶງມີເວົ້າ ເວົ້າພາສາເຂົາບໍ່ເປັນ ປົບເລີຍພີ່ນ້ອງ. ບ້ານສວນເນາະ ກຳລັງຊ້ອມແຄມເນາະ. ຫາກໍເອົາລົງມາແຕ່ພູພຸ້ນແຫຼະເນາະ. ອໍ ແຄມປູກນາ ແຄມປູກເອງ. ໂອ້ ໃຄແນ່ ຍັງໄດ້ສວນເອງເນາະ. ບໍ່ປູກພັດຈັກຊິເຮັດແນວເລີເນາະ. ອັນນີ້ແກ້ໄຂ ແກ້ໄຂ ອໍ ເຮັດຊ່ອຍ ອໍ ໝາກເຜັດ ເກືອກິນ. ນັ້ນແຫຼະ ພໍໄດ້ຊື້ໝາກເຜັດແປ້ງໂນເນາະ. ແປ້ງໂນກິນ ເທື່ອຊື້ເຂົ້າພຸ້ນແຫຼະເນາະ. ເຂົ້າໃຫ້ໝົດເດເລີເນາະ. ຊື້ເຂົ້າມັນຫຼາຍ. ເພື່ອຊິໄດ້ໂລໜຶ່ງ ເບິ່ງວ່າພີ່ນ້ອງເອີຍ ຊ້ອມພໍແຫ້ງເອົາລົງມາກໍໄດ້. ແຕ່ລະມື້ຕ້ອງໄດ້ຂຶ້ນເອົາເດ້ນີ້ ໜາວໆກະ. ມື້ນີ້ໄຄແຕ່ມັນແດດເດ້ເນາະ. ໂອ້ ຫຼາຍອີ່ຫຼີຜູ້ນີ້. ເຈົ້າອອກມາຜູ້ດຽວບໍ່ນີ້? ບໍ່ ສີ່ຄົນເອົາ ສີ່ຄົນເອົານີ້ນະ. ກະດຽວຜູ້ດຽວ ປ້າ ນີ້ ຮະ ສອງຄົນຜູ້ດຽວນີ້ອອງ. ປ້າ ອັນນີ້ໄດ໋. ເສື້ອກະເປົານີ້ມານະ ກະຜ້ານີ້ ກະເປົານີ້ແຫຼະ. ປ້າເທີ ພີ່ນ້ອງເອີຍ ປີນລົງມາແຕ່ພູເຂົາພຸ້ນ. ເພື່ອຊິຮອດພີ້ມີແມ່ນງ່າຍ. ຕາແລ້ວພັດຢ້ານໂງ່ກິນນີ້. ໂອ້ ຕອນແລກລະຮືບໍ່ນະ? ຕອນແລກລະກູ້ເຂົ້າໄວ້. ໂອ້ ພີ່ນ້ອງ ໄດ້ຊ້ອມຄັກແນ່ ຄັນບໍ່ຊັ້ນບໍ່ມີຜູ້ຊື້ເນາະ. ລາຄາມັນຖືກເນາະ ຄັນບໍ່ຊ້ອມເນາະ. ໃຫ້ມັນບໍ່ໄດ້ແຮງ 13 ໂລໜຶ່ງ ມາແຮງເຈີ 14 ໄຄແນ່ເນາະ. 14,000 ກີບຫັ້ນນີ້ບໍ່ ຫຼືພັນດົງ? ພັນກີບນີ້ແຫຼະ 14,000 ກີບ ພີ່ນ້ອງເອີຍ. ຈອນແຕ່ນ້ຳອຸດົມສົມບູນອີ່ຫຼີ ບ້ານເຂົາເຈົ້ານີ້ເນາະ. ມາເຫັນບ້ານເຈົ້ານີ້ສະອອນ ນ້ຳຫ້ວຍໄຫຼຕະຫຼອດເລີຍ. ຫ້ວຍໄຫຼຕະຫຼອດ ບໍ່ຂາດດອກນ້ຳ ໃສງາມພີ່ນ້ອງ. ເຮັດແລ້ວກໍໄດ້ມັດໄວ້ຢ່າງດີນີ້ ມີການຈັກເຕາະໄວ້ອີກນະ. ຄັນວ່າຊັ້ນກໍບໍ່ໄດ້ພີ່ນ້ອງເອີຍ. ຜູ້ທາງຫຼັງກໍຂະມຸຂະມຸມເນາະຜູ້. ໂອ້ ທັງຜູ້ຊາຍຜູ້ຍິງຊອຍດຽວ ໄຄແນ່ຄືນນີ້ພີ່ນ້ອງເອີຍ. ຂອງໃຜຂອງມັນແຫຼະນີ້ເນາະ ມາແລ້ວກະ. ໂອ້ ໂຫ ທາງນັ້ນກໍໄດ້ ທັງພູດເພີ້ພູດມັນໄດ້ ຜູ້ເລີບໍ່ເຮັດກໍບໍ່ໄດ້ເນາະ. ບໍ່ໄດ້. ອ້າວ ໂອ້ ຈັກໜ້ອຍມີງານບຸນ ຈັກໜ້ອຍພັດລະບໍ່ລະປືບເນາະ. ຄັກອີກເດ້ນີ້. ມີບໍ່ ບ້ານເຮົານີ້ກໍມີກັນແຫຼະເນາະ ແຕ່ລະປີເນາະ. ພີ່ນ້ອງເອີຍ ຜູ້ນີ້ ຜູ້ນ້ອຍນີ້ເກັ່ງອີ່ຫຼີພີ່ນ້ອງ ເຮັດປອບແປັບປອບແປັບຜູ້ດຽວ. ຂະມວນນ້ອຍ ຂະມວນອໍນ້ອຍ ເຮັດ ອອກມາຜູ້ດຽວບໍ່ນີ້? ໃຜອອກມາເຮີນະ? ຮະ? ມີໄປໂຮງຮຽນບໍ່ມື້ນີ້? ເປາະໂຮງຮຽນ ຕາເບີນບໍ່ໄດ້ເຂົ້າບໍ່? ມື້ນີ້ພັກ. ພໍແລ້ວ ເຂົ້າແລ້ວນີ້ ປ.2 ປ.3 ແລ້ວນີ້ເນາະ. ຮະ ສູ້ໆ ພີ່ນ້ອງເອີຍ ໃນນີ້ແຫຼະ. ຜູ້ແຊຜູ້ສາວໃນຊົນນະບົດ ອາຊີບເຂົາເຈົ້າຫຼັກໆ ໃນລະດູແລ້ງເຂົາເຈົ້າຈະເຮັດແຂມເນາະ ຄືເຫັນ ຕ້ອງໄດ້ສູ້ຊົນຂຶ້ນໄປເອົາຢູ່ພູເຂົາ ບາງຄົນກໍປຸໃນສວນ ກໍສວນພູເຂົາພຸ້ນເດ້ພີ່ນ້ອງ ພຸ້ນແຫຼະ. ຜູ້ເລີບໍ່ເຄີຍນີ້ຂຶ້ນໄປຮອດແລ້ວ ພໍດີຫາລົມຫາແລງແຕະອອກບໍ່ໄດ້ ແຂມມາຊ້ຳ. ເຂົາເຈົ້າອອງຜູ້ດຽວມາໄດ໋ນີ້ ເບິ່ງວ່ານີ້ ເບິ່ງອີ່ຫຼ້ານ້ອຍນັ່ງນີ້ ພີ່ນ້ອງເອີຍ ເຕັມກະສອບພຸ້ນເລີຍເນາະ. ເພື່ອຊິຮອດ ເອົາເພີເອົາມັນ ຜູ້ຊາຍນະ ຄືຊິໄດ້ຫຼາຍ ຜູ້ຊາຍນີ້ເນາະ ຜູ້ຊາຍໄດ້ຫຼາຍ ໄດ້ຂຶ້ນໄປແຫຼະ. ມີຜູ້ເອົາຊ້ອມຖ້າບໍ່ ຫຼືຊຸມເຈົ້າເອົາລົງມາເອງນີ້? ຊຸມເຈົ້າຂຶ້ນໄປຊ້ອມເອົາເອງບໍ່? ຊ້ອມເອງ. ຊ້ອມເອງອີກ. ໄດ້ກະພໍແລ້ວກໍເອົາລົງມາເອງອີກ. ໂອ້ ຄ່ຳມານີ້ແລ້ວກໍຊ້ອມ ຊ້ອມແລ້ວກໍຕາກ ມື້ເຊົ້ານີ້ຕ້ອງໄດ້ເອົາ ໄດ້ຕາກແລ້ວກໍຂຶ້ນໄປເອົາແລ້ວເນາະ. ໂອ້ ພີ່ນ້ອງເອີຍ ຫືໄວ້ໄດ້ຍັນໂງ່ກິນ. ແຕ່ວ່າຊົນນະບົດເຂດນີ້ ຊາວບ້ານເຂົາເຈົ້າເອີ້ນອາຈົວະນະພີ່ນ້ອງ ຈື່ແຕ່ອາຈົວະ. ນີ້ແຫຼະບັນຍາກາດພາຍໃນບ້ານເຂົາເຈົ້າ ພີ່ນ້ອງ ມາແລ້ວກະສະອອນແຕ່ແມ່ນ້ຳລຳທານເນາະ ອຸດົມສົມບູນ. ແມ່ນ້ຳເປັນສາຍຫ້ວຍສອງສາຍເລີຍເດ້ ໝູ່ບ້ານນີ້ພີ່ນ້ອງ ບ້ານນ້ຳໂທນເນາະ. ຊົນນະບົດທີ່ຫ່າງໄກຈາກຕົວເມືອງໄດ໋ ຍັງອຸດົມສົມບູນໄປດ້ວຍທຳມະຊາດ ຄັກ ມາເຫັນແລ້ວກໍປະທັບໃຈຫຼາຍ. ໂອ້ ພູເຂົາອ້ອມຮອບພີ່ນ້ອງ ໝູ່ບ້ານນີ້ເນາະ. ເສັ້ນທາງນີ້ ເສັ້ນທາງເຂົາຂຶ້ນດົງຂຶ້ນພູພີ່ນ້ອງ ເຂົາເຈົ້າໄປເອົາແຂມຫັ້ນແຫຼະ ລົງມານີ້ຍ່າງ ບາງຄົນໄດ້ລົດຈັກມໍເຕີໄຊກໍໄປຈອດໃກ້ຕີນພູ ແລ້ວກໍຂຶ້ນລົງມາແລ້ວແກ່ມາ ສ່ວນຫຼາຍກໍອອງມານຳ. ແຕ່ວ່າເຮົາມາຮອດນີ້ຄ່ຳແລ້ວ ເຮົາກໍເລີຍບໍ່ໄດ້ເຫັນເນາະ ທີ່ເຂົາເຈົ້າອອງກະເພາະກະພ້າ. ໄດ້ພີ່ນ້ອງ ແມ່ນ້ຳໄຫຼຢູ່ຈົນຈົນຈົນນີ້ ປາດປາດພີ່ນ້ອງ ປາລຸດໆຢູ່ນະພີ່ນ້ອງເອີຍ. ປາລຸດໆຢູ່ນະພີ່ນ້ອງ. ເຕີ ອຸດົມສົມບູນພີ່ນ້ອງ ໄປໂດຍທຳມະຊາດ ໝູ່ບ້ານນີ້ ອ້ອມຮອບໄປເບິດເນາະ. ກໍຊິມີແຕ່ຊ່ຳນີ້ລະພີ່ນ້ອງ. ປາກໍຫຼຸດໆພຸ້ນ. ໂອ້ ຂ້າມກ່ອນພີ່ນ້ອງ ຂ້າມກ່ອນ. ທີ່ຊ່ຳນີ້ລະເນາະ ໝູ່ບ້ານແຫ່ງຂຸນເຂົາ ຊົນນະບົດລາວ ທີ່ຫ່າງໄກຈາກຕົວເມືອງ ຊົນເຜົ່າບູລູ ຫຼື ຊົນເຜົ່າຕຣີນະ ເຂດຊາຍແດນ ໃກ້ຊິຮອດຊາຍແດນຫວຽດນາມໄດ໋ນີ້ພີ່ນ້ອງ. ອາກາດເລີ່ມເຢັນລົງແລ້ວ ຊ່ຳນີ້ແຫຼະເນາະ. ໄປພີ່ນ້ອງເອີຍ.